ອົາສອງຖົງເອົາ. ຖົງຢາງກໍໄດ້ໜ້ອຍໜຶ່ງ. ຖົງຢາງບໍ່ໄດ້ຊື້ເປັນສົບມາບໍ່ຊະ? ບໍ່ນະ. ໂອ້ຍ ແມ່ຄ້ານີ້ເນາະ. ເພິ່ນໄລ່ເພິ່ນເລາະ ເລາະຂາຍລຳບາກ. ຖົງກັນຫຼາຍເດ້. ອ້າວ ເນາະ ດົມຢູ່ບໍ່ນີ້? ເອີຍ ອ້າວ ບໍ່ລົມຊະ. ດົມ ເອົາ ມີເງິນຢູ່ບໍ່? ເຊັນໄດ້ບໍ່? ໄດ້. ເວົ້າກິນນີ້ໂລດຕິ. ໃຊ່ລະບັດນີ້ 10 ພັນບໍ່? ຫັ້ນ ເສຍແລ້ວ ຕົກເລີຍ. ເອົາ ຂອບໃຈ. ໂດຍ. ເອົາເນາະ ພີ່ນ້ອງເອີຍ ເປີດຄລິບເປີດພາບມາຕອນນີ້ກໍຢູ່ບ້ານເນາະ ພີ່ນ້ອງເອີຍ ຢູ່ເຮືອນສາວແຕວເພິ່ນ ພີ່ນ້ອງເອີຍ. ເຂົ້າມາຫາສາວແຕວເພິ່ນກ່ອນ ພີ່ນ້ອງເອີຍ ຫຼັງຈາກທີ່ລົງມາແຕ່ເໜືອ ແຕ່ວັນທີ 1 ພຸ້ນແຫຼະເນາະ ພີ່ນ້ອງເອີຍ. ທາງບ່າວໄລກໍຍັງບໍ່ໄດ້ໄປໃສຢູ່ເນາະ ພີ່ນ້ອງເອີຍ. ແມ່ເຖົ້າຍັງບໍ່ຄ່ອຍດີປານໃດ ພັກເບິ່ງອີກມື້ສອງມື້ກ່ອນ ພີ່ນ້ອງເອີຍ ຈັ່ງຊິໄປວຽກໄປງານຕໍ່ເນາະ ພີ່ນ້ອງ. ກໍຢູ່ບ້ານກ່ອນ ບໍ່ມີຜູ້ເຝົ້ານາເນາະ ພີ່ນ້ອງເອີຍ. ບໍ່ມີຜູ້ເບິ່ງງົວເບິ່ງຄວາຍ ເຝົ້າໄກ່ເຝົ້າກາເນາະ. ເອົາ ກ່ອນອື່ນກໍກາບທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າ ພີ່ນ້ອງເອີຍ. ເຂົ້າມາຫາສາວແຕວເພິ່ນກ່ອນ ມາບັດນີ້ເນາະ ພິລຶກອີ່ຫຼີອັນນີ້ ຕັ້ງດຸຕັ້ງໝັ່ນອີ່ຫຼີນີ້. ໂອ້ ຂ້າງຖົ່ວລາວກະເຈົ້າຊິຍ່າງໄປແນວໃດ ບັດຍາມລາວເຂົ້າປິດນີ້ເນາະ. ໂທ້ ລາວຊິຄານໄປຕາມພື້ນນີ້ແຫຼະນີ້ເນາະ. ໂທ້ ຜູ້ເຮັດຫຍັງອີກອັນນີ້? ສະບາຍດີເດີສາວແຕວເດີ. ເຮັດຫຍັງອັນນີ້? ນັ່ງຫຼິ້ນ. ນັ່ງຫຼິ້ນ. ໂອ້ ເຮັດອີ່ຫຍັງ? ປູກຜັກແພ້ວ. ປູກຜັກແພ້ວ. ໂດຍ. ໂອ້ໂຫ ພີ່ນ້ອງເອີຍ ປູກຢູ່ພຸ້ນແລ້ວແລ້ວ ມານັ່ງຢູ່ນີ້. ໂອ້ ຜັກຫອມລາວງາມຄັກອີ່ຫຼີເນາະ. ໂດຍ ເອົາໂລດເດີ. ມີຢູ່ ຢູ່ໃນນາ ເຂົາແມ່ເຖົ້າປູກໄວ້ຢູ່. ພຸ້ນ ໄປປູກຢູ່ພຸ້ນແລ້ວ ແລ້ວກໍມາເນັບ. ຈົນບໍ່ມີໝ່ອງປູກເລີຍເນາະ. ພິລຶກ. ໂອ້ຍ ປູກແລ້ວແລ້ວທັງນັ້ນ. ຈົນບໍ່ມີໝ່ອງຊິປູກເລີຍ. ປູກຜັກຂະແຍງບ້ານໂຄກກໍອອກດອກແລ້ວບັດນີ້ເນາະ. ຕາຍນຳນະ. ຕາຍນຳ. ຈະມາປິແຕ່ຜັກເນາະ ເອົາມາປູກພຸ້ນ ຜັກນອກກະພີ່ນ້ອງເອີຍ. ປໍ ເຮັດພີ້ອີກແລ້ວ. ໂອ້ຍເນາະ ສາວແຕວເອີຍ ມັນຢູ່ນີ້ຂຸດເບິດແລ້ວບໍ່? ເຮັດແຕ່ມື້ໃດນີ້ນະ? ເຮັດມື້ນີ້ນີ້ແຫຼະ. ເຮັດມື້ນີ້. ຕັ້ງຢູ່ບໍ່ເປັນເລີຍເນາະ. ດຸໝັ່ນເລີຍພີ່ນ້ອງເອີຍ. ນີ້ຜັກກາດບໍ່? ກາດ ໂດຍ ຜັກກາດດອກ. ປູກແຕ່ເຊົ້າພຸ້ນບໍ່ນີ້ນະ? ບໍ່ນະ. ຫາຊິປູກນີ້. ໂດຍ. ໂອ້ ເກືອມັນລາວຮື້ຖິ້ມໝົດເລີຍເນາະ. ໂດຍ ໄດ້ເງິນ 40 ພັນ. ຮະ? ເງິນ 40 ພັນ. ອັນກົນໃນນີ້ນະ. ໂດຍ. 40 40 ພັນ ໄຄກວ່າຢູ່ຊື່ເນາະ. ໃຊ່ ຄືເຫັນເປີດຮ້ານຂາຍເຄື່ອງ. ໂດຍ. ໂອ້ ໄດ້ເທົ່ານັ້ນຫັ້ນແຫຼະ. ໄດ້ທຶນໄດ້ກຳໄລຢູ່ບໍ່ລະ? ໄດ້ຊິໃຊ້ກິນຄູ່ມື້ແລ້ວເນາະ. ມື້ ທຶນຫາຍກຳໄລຮອດແລ້ວບໍ່? ມື້ນີ້ໃຄແດ່. ເພິ່ນກໍເລີ່ມເບື່ອໄປເລື້ອຍໆແຫຼະ. ກໍເລີ່ມເບື່ອແລ້ວ ເພາະວ່າ ມື້ທຳອິດຫັ້ນ ຈົນເດິກຍັງກິນ. ເພິ່ນຍັງບໍ່ເຄີຍເຫັນຂະໜອກຂະໜົມເດ້. ອັນນີ້ເພິ່ນເຫັນເພິ່ນເບື່ອແລ້ວ ເພິ່ນກໍ ຕໍ່ໄປເພິ່ນກໍຊິບໍ່ປານໃດດອກ ນານໆກິນທີຫັ້ນແຫຼະ. ເອົາພູຍໃສ່ແລ້ວບໍ່ນີ້ນະ? ມື້ແລງແລ້ວນີ້ ເຈົ້າວ່າມື້ເຊົ້າບໍ່? ບໍ່ໄດ້ເຊົ້າເດ້ນີ້ນະ. ມີຮອດບ່ອນຊິລ້າງມື. ຜັກບົວຂະຫຍາຍອອກໄປເລື້ອຍໆເນາະ. ໃນຮ່ອງໝາກແຕງ ໃນເທິງໝາກເຜັດບໍ່? ໂດຍ. ໂອ້ຍເນາະ. ໝາກເຜັດ ແຕ່ກໍມີໝາກສາລີນຳອີກ. ໝາກສາລີນຳອີກ. ໂດຍ. ມື້ແລງຄ່ຳໆ ຈັກໜ້ອຍເອົາຝຸ່ນໃສ່. ເກີດແລ້ວ. ໝາກສາລີບໍ່? ໂດຍ. ໄດ້ຂາຍຍ້ອນເດີພີ່ນ້ອງເອີຍ ໃຄກວ່າຢູ່ຊື່ໆເນາະ. ໂດຍ. ປາດເທີ ເອົາໜໍ່ໄມ້ອອກມາຫ້ອຍນຳແມ່. ໂທ້ ພີ່ນ້ອງເອີຍ ກໍມີລູກຄ້າເຂົ້າມາຢູ່ບໍ່? ໂດຍ. ຮະ? ໂດຍ ມີຢູ່ເນາະ. ແຕ່ລະມື້ມີ ແຕ່ມື້ນີ້ບໍ່ມີ. ມື້ນີ້ຍັງບໍ່ມີບໍ່ມື້ນີ້? ໂດຍ. ໂອ້ ຂ້ອຍລັອກປະຕູຮົ້ວໄວ້. ແມ່ນນະ ໄປລັອກເນາະ. ເອົາປະຕູຮົ້ວແລ້ວກໍ ອີຫຍັງຊະອັນນີ້ນະ? ຂອງຫຼິ້ນເດັກນ້ອຍ. ເທົ່າໃດອັນນີ້ນະ? 3000. 3000. ໃຜເປັນຜູ້ຊື້ມາໃຫ້? ຝາກນຳປ້າບຸນຊື້. ໂອ້ ຄຣີມລາວກໍຂາຍດີເດ້ເນາະ ເບິດເດ້. ຄຣີມແຕ່ລະອັນເບິດແລ້ວ. ຊ່ວງນີ້ ຊ່ວງໄອ້ໜ້າໜາວເດ້ພີ່ນ້ອງເອີຍ. ສັ່ງຄຣີມຫຼາຍຢ່າງຢູ່. ໄອ້ເຈົ້າຊື້ກັບໜຶ່ງນີ້ 50 50 ພັນ ມັນມີຈັກອັນບັດນີ້? ມີຫົກອັນ. ມີຫົກອັນ ໄດ້ກິນກຳໄລຢູ່ 10 ພັນ. ນົມນີ້ເດ້ຊະ ເທົ່າໃດນີ້? 20 ພັນ. ປ໋ອງໜຶ່ງນະ ປ໋ອງ 20 ພັນ. ປາດ ແຕ່ກີ້ນີ້ ປ໋ອງລະເຈັດບໍ່ ເຈັດຫຼືຫ້າວ່າແຕ່ກີ້? ຫ້າ ຫ້າເນາະ. ຂ້ອຍລ້ຽງລູກຄົນໃຫຍ່ຫັ້ນຫ້າ. ໄລ່ແລ້ວທີ່ໝົດ 3 ລ້ານ. ບັດຊຸມື້ນີ້ ໂອ້ເນາະ ປ໋ອງ 20 ປ໋ອງ 20 ພີ່ນ້ອງ ເອົາໄວ້ໃສ່ເຂົ້າຈີ່ ເຂົ້າຈີ່ກິນແຊບພີ່ນ້ອງ ຫຼືວ່າຂະໜົມປັງແຊນວິດອີ່ຫຍັງຫັ້ນແຫຼະເນາະ. ນ້ຳມັນນີ້ເດ້ຊະ ເທົ່າໃດນີ້? 10 ພັນ. ນ້ຳມັນ 10 ພັນ ແຟັບ 6 ພັນ. 6 ພັນ. ສະບູໝົດແລ້ວ. ໂອ້ ຂາຍດີຢູ່ເດ້ເນາະ. ຢາໄອ້ແປງເດ້ຊະ? ແປງກະ 10 ພັນ. ມີແຕ່ແປງ ມີແຕ່ ແຂ້ວບໍ່ມີ ຢາຕຸກແຂ້ວບໍ່ມີ. ໂອ້ຍເນາະ ເປັນຖົງນ້ອຍໆ ນີ້ ຖົງເທົ່າໃດຊະ? ຖົງລະພັນ. ຖົງລະພັນ. ເບິດເທົ່ານີ້ບໍ່ ອັນນັ້ນນະ? ໂດຍ. ຂອງຂາຍນະ ເບິດເທົ່ານີ້ແຫຼະ. ເບິດໄປເທົ່າໃດນີ້ ລົງທຶນນີ້? ທັງໝົດບໍ່? ແມ່ນ. ທັງໝົດຂ້ອຍໄປຊື້ 3 ລ້ານ ແລ້ວກໍຝາກນຳປ້າບຸນ 9 ແສນ. 9 ແສນ. ມີເຫຼືອຢູ່. ອັນນີ້ຖົງ 5000 ເດ້ນີ້ເນາະ. ໂດຍ. 5000 5000 5000 5000 ອັນນີ້ກໍຫ້າບໍ່? ໂດຍ. ອັນນີ້ກໍຫ້າ. ໂດຍ. ຫ້າໝົດ. ຫ້າເບິດເລີຍບໍ່? ໂດຍ. ຖົງ 5000 ຕົວນີ້ແຫຼະຄືຊິແຊບນີ້ ຢາຊາ. ຈະມາໃຄແນ່. ຮະ? ຊິໃສ່ນອນ. ແມ່ນເນາະ. ນອນບໍ່ດຽວນີ້ນະ? ນອນ. ອ້າ ບໍ່ຮ້ອນບໍ່ ນອນຢູ່ໃນ? ເປີດປະຕູຢູ່. ເປີດປະຕູໄວ້ບໍ່? ໂດຍ. ໄດ້ເວລາເຮັດວຽກເຮັດງານແດ່ເນາະ. ໂດຍ. ບໍ່ໄດ້ເຂົ້າມາຫາເພິ່ນດົນເຕີບພີ່ນ້ອງເອີຍ ທາງສາວແຕວກໍຕັ້ງແຕ່ມື້ ມື້ເອົາເງິນມາໃຫ້ ເອົາເງິນມາໃຫ້ເນາະ. ໂດຍ. ບໍ່ໄດ້ ກໍບໍ່ໄດ້ເຂົ້າມາເລີຍພີ່ນ້ອງເອີຍ. ກັບມາບັດນີ້ເປີດຮ້ານຂາຍເຄື່ອງແລ້ວບັດນີ້. ຜັກບົວນີ້ກໍຂະຫຍາຍອອກເລື້ອຍໆນີ້ເນາະ. ຊື້ຜັກບົວອັນນັ້ນແມ່ມາປູກສາວແຕວ. ຜັກບົວເລີຍບໍ່ເພິ່ນເອີ້ນ? ໄດ້ສອງຫົວ. ໄດ້ສອງຫົວ. ຊື້ມາກິນແລ້ວບໍ່ໄດ້ກິນ. ຜັກບົວເລີຍ ແລ້ວເຮົາຊອຍຄັ້ນສົ້ມຄັ້ນຫຍັງກໍຄັກເດ້. ໂດຍ. ຂ້ອຍມັກກິນຢູ່ ສົ້ມຜັກບົວ. ອັນນີ້ກໍຄັນເຮົາລິ ລິຕົວນັ້ນອອກ ມັນກໍໃຫຍ່ຢູ່. ໃຫຍ່ຢູ່ ຂ້ອຍຂີ້ຄ້ານສອຍ ມັນນ້ອຍ ມັນນ້ອຍ. ໄປຕະຫຼາດໄວ້ຊື້ຢູ່. ຜັກບົວເລີຍ. ໂດຍ ແລ້ວເຈົ້າຊິເຂົ້າໄປແນວໃດ ບັດຍາມມັນຂຶ້ນ? ຄັນໃຫ້ມັນຂຶ້ນ ຢ້ານແຕ່ມັນບໍ່ຂຶ້ນຕິ. ໂດຍ ຄືວ່າມາລົງຈ່ອງຈ່ອຍ ຢູ່ ມາລົງຈ່ອງຈ່ອຍແລ້ວ ເຈົ້າບໍ່ເອົາອັນ ຜຸຍເອົາຫຍັງໃສ່ໃຫ້ມັນ ແດດ ດິນມັນບໍ່ອັນນັ້ນ ດິນມັນບໍ່ງາມນີ້ນະ. ໂດຍ ມັນເປັນດິນ ດິນຄູນ ດິນຄູນທີ່ວ່າເພິ່ນຈົກໃນນີ້ແຕ່ລະວ່າ. ແມ່ນ ຄັນດິນໂຕທີ່ຢູ່ໃນນີ້ນະ ມັນງາມຢູ່ ມັນເປັນດິນດົງເດີພີ່ນ້ອງ. ແດງໝົດ. ເປັນດິນດານ ດິນແດງ. ຂ້າງຫຼັງເພິ່ນງາມ. ຂອງເຈົ້ານີ້ບໍ່ແມ່ນເພິ່ນແກ່ມາແຕ່ພຸ້ນບໍ່? ໂຕອັນໃນນີ້ນະ ເພິ່ນເອົາເຂົ້າໂຮງຮຽນ ຈົກນີ້. ຂ້ອຍເອົາຢູ່ໃນຊອງ ແລ້ວກໍເອົາໄປໃຫ້ນ້າສາວຫາ. ເພິ່ນແກ່ມາແຕ່ພຸ້ນ ບ່ອນກົກມະຫຸ່ງພຸ້ນ. ແມ່ນໝົດແຫຼະແຖວພຸ້ນ. ເອົາເຂົ້າເຮືອນນຳອີກເນາະ. ໂດຍ ໂຕເອົາເຂົ້າເຮືອນນີ້ມາແຕ່ນອກພຸ້ນ. ໂດຍ ມາແຕ່ເຮືອນຊ່າງຍາວພຸ້ນແຫຼະ. ດິນມັນບໍ່ງາມແຖວນີ້ ຄັນດິນແຖວນີ້ນີ້ງາມ. ທາງພຸ້ນງາມເດ້ ບ່ອນປູກສາລີງາມ. ໝາກສາລີງາມແດ່. ມີໃຜແດ່ເຂົ້າມາມື້ນີ້? ມື້ນີ້ບໍ່ມີ ບໍ່ມີ. ເມື່ອວານນີ້ບ່າວຕຽງ ບ່າວຕຽງ ບ່າວຍາວ ແລ້ວກໍນ້ອງນິວ. ມາຊື້ຖ່ານຊ່ວຍ. ໂອ້ ໄດ້ເບິ່ງຄລິບຢູ່. ເບິ່ງຄລິບບ່າວຕຽງຢູ່. ໂອ້ຍເນາະ ເບິ່ງຄລິບເຈົ້າຢູ່. ນ້ອງນິວແທບຊິຢາກກັບເລີຍບໍ່? ໂອ້ຍເນາະ ຂ້ອຍກໍນອນເບິ່ງຢູ່ນາ ຂ້ອຍນອນຢູ່ນາ ບໍ່ມີຜູ້ນອນ. ຂໍພໍ່ເຖົ້າແມ່ເຖົ້າເຂົ້າມານອນເຮືອນ. ໂດຍ ເມື່ອວານໄປຫຼິ້ນນຳແມ່ເຖົ້າ. ໄປຂາຍມັນ ແວ່ຫຼິ້ນນຳ. ອອດແອດໆຢູ່ຫັ້ນແຫຼະ ນັ້ນກະ. ໂດຍ ວ່າເຊົາກໍຄືບໍ່ເຊົາ. ອາກາດໜາວນີ້. ດຽວກັນເຊົາ ດຽວກັນເຈັບ ສາມມື້ດີ ສີ່ມື້ໄຂ້. ເມື່ອຍຢູ່ ຂ້ອຍກະບໍ່ໄດ້ໄປການ ບໍ່ໄດ້ໄປວຽກໄປງານເລີຍນີ້. ພັກຜ່ອນນຳບ້ານແດ່. ພັກຜ່ອນກໍພັກອັນນີ້ແຫຼະ ບໍ່ໄດ້ໄປທາງໃດເລີຍ. ນີ້ເດ້ ຫາຊິມານີ້ ມາຫາເຈົ້ານີ້. ແລ້ວກໍບອກເມຍເຈົ້າ ເອົາແດ່ຍອດມັນຫັ້ນ ເອົາມາໃຫ້ງົວຄວາຍກິນ. ເພິ່ນວ່າແຮງຊິຍ່າງຍັງບໍ່ມີ ເພິ່ນວ່າ. ເດ້ ວ່າງຈະເອົາໂລດ. ຍອດມັນນີ້ບໍ່? ໂດຍ. ເຈົ້າຊິຮື້ອອກເບິດເລີຍບໍ່? ກໍຊິຮື້ອອກໝົດຫັ້ນແຫຼະ. ເອົາ ຮື້ມັນເຫຍ? ໂອ້ຍ ຢ້ານງູ. ຢ້ານງູ. ເມື່ອວານນີ້ລົກພໍດີເຕັມຄຸມ ອັນນີ້ມັນຍົບແດ່. ບອກໃຫ້ສ່ຽວ ສ່ຽວກໍຂີ້ຄ້ານອີກ. ໂອ້ຍ. ຊື້ງົວມາລ້ຽງ. ໂອ້ຍ ບໍ່ໄຫວ. ເປັນໃດ? ບໍ່ມີໝ່ອງຜູກບໍ່? ບໍ່ມັກ. ບໍ່ມັກ. ອີດົນແດ່. ໂອ້ ຍາມຂາດເຂີນກະແກ້ໄຂໄດ້ເດ້. ໂອ້ຍ ມັນຍາກນຳງົວເງິນແດ່. ລ້ຽງສີໄຊໃຫ້ລອດກ່ອນ. ແຕ່ສີໄຊກໍຍັງບໍ່ລອດເດ້ເນາະ. ໂດຍ. ເຈັບຫົວນຳແຕ່ລະມື້. ມີ FC ເພິ່ນທັກເຂົ້າມາຢູ່ ໄປຫາລູກແຕ໋ວແດ່ເດີ ເພິ່ນວ່າບໍ່ໄດ້ເຫັນບໍ່ໄດ້ເຂົ້າໄປແຕ່ດົນແລ້ວ ເພິ່ນວ່າ ຄິດຮອດ ເພິ່ນວ່າເນາະ. ເຂົ້າມາກໍຈັ່ງຊີ້ແຫຼະ ເຮັດແຕ່ນຳຫົວນຳສວນ. ເລື່ອງຜັກຫຍ້າອີ່ຫຍັງນີ້ແທບຊິບໍ່ໄດ້ຊື້ເລີຍເນາະ. ໂດຍ. ຄັນຊິໄດ້ຊື້ ຊື້ແຕ່ໝາກພິກ. ຂ້ອຍຮຽນຈົບມາແຕ່ພາກໃຕ້ພຸ້ນເດ້ ປູກຜັກ. ປູກຜັກນີ້ບໍ່? ຊື້ແຕ່ຊີ້ນໝູກັບໄກ່ ວ່າເທົ່ານັ້ນ. ປາແດກແປ້ງນົວເນາະ. ໂດຍ. ຜັກຫຍ້ານີ້ບໍ່ຊື້. ດີແລ້ວ ລອງແປງປູກເອົາເອງ. ໝາກໂມກໍປູກ ເພາະວ່າມັນກໍສະດວກສະບາຍແດ່ນະ ເຮືອນສະແຕວ ເພາະວ່າຮົ້ວເຮົາອ້ອມເບິດນະ ພີ່ນ້ອງເອີຍ ສະບາຍ. ອີ່ຫຍັງກໍເຂົ້າມາບໍ່ໄດ້ເດ້. ໂດຍ ມີແຕ່ນົກຫັ້ນແຫຼະຊິບິນເຂົ້າມາ ນົກກັບໄກ່ ກັບໄກ່. ຄັນງົວຄວາຍນີ້ເບິດສິດແລ້ວພີ່ນ້ອງ. ໂດຍ ໝູໝານີ້ ໝູໝານີ້ເບິດສິດແລ້ວ ເຂົ້າບໍ່ໄດ້ແລ້ວ. ບໍ່ໄດ້ໄປຫາທາງເອື້ອຍປ່ຽນບໍ່? ບໍ່ ບໍ່ໄດ້ໄປຫຼາຍ. ເພິ່ນຢູ່ເຮືອນຢູ່ບໍ່? ຢູ່ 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 ຢູ່ຕິ? ໂດຍ ເພິ່ນບໍ່ໄດ້ໄປໃສ. ແມ່ເຖົ້າມາຖາມແຕ່ເຊົ້ານີ້ ສີໄຊບໍ່ໄດ້ໄປຫາແມ່ເຖົ້າເຫິງແລ້ວ. ແມ່ເຖົ້າຈົນມາຖາມຕິ? ໂດຍ ວັນນີ້ຄືຊິບໍ່ໄດ້ໄປແລ້ວບາດນີ້ເນາະ. ໄປເຫິງແລ້ວ ຂາຍເຄື່ອງ ໄປວັນກໍບໍ່ຮອດຊ້ຳ. ຂາຍເຄື່ອງພີ່ນ້ອງເອີຍ. ນັ່ງເຝົ້າ ນັ່ງເຝົ້າເຄື່ອງ. ຄັນມີເງິນນະຊື້ຜ້າຫວັດໄປຕິດຫັ້ນ ຍາມມັນແດດເຮົາກໍປ່ອຍລົງ ຊື້ໂຕດຶງຂຶ້ນດຶງລົງໄດ້ຫັ້ນເດ້. ຄືແນວນີ້ເດ້ນີ້ ແດດສ່ອງມານີ້ ເຮົາເອົາລົງມາໄດ້. ເອົາປະຕູ ຮະ? ເອົາປະຕູກັນໄວ້. ປະຕູກໍໄດ້ແຕ່ໜ້ອຍດຽວແຫຼະ. ໂດຍ ຄັນເຮົາມີແລ້ວເຮົາຕິດຢູ່ໝ່ອງນະ. ແລ້ວຍາມນັ້ນເຮົາຕູດລົງມາ ຍາມຟ້າຝົນມາກະເຮົາດຶງລົງ ມັນຈະບໍ່ພະ. ໂດຍ ວ່າຍາມມີເງິນພຸ້ນເນາະ ແລະຄ່ອຍເກັບຄ່ອຍຫາໄປ ຄ່ອຍເກັບຄ່ອຍຫາໄປເລື້ອຍໆ ຂາຍເກັບ 10 ເກັບ 20 ໄປນີ້ແຫຼະ. ເກັບມື້ລະ 10,000 ພໍແລ້ວ. ຂາຍໄດ້ຈັກແສນນະ ແຕ່ຊື້ມານີ້? ໂອ້ ເງິນມັນຫຼາຍຢ່າງແດ່ ຫຼາຍຢ່າງ ເບິດ ຂາຍຖ່ານແດ່ ຂາຍມັນແດ່ ໝາກອັນນັ້ນ ເກືອແດ່ ໄດ້ 750,000. ດຽວນີ້ຫາຊິໄດ້ 750,000 ລົງທຶນໄປ 3 ລ້ານ ເກືອບ 4 ລ້ານ. ບໍ່ໄດ້ເນາະ ຖ່ານອີກເດ້ 4-5 ລ້ານພຸ້ນແຫຼະ. 5 ລ້ານປາຍ. ເຈົ້າຊື້ຮອບແລກກໍ 3 ລ້ານບໍ່? ໂດຍ ແລ້ວກໍນີ້ 900,000. ໂດຍ ໄອ້ນັ້ນຖ່ານກໍ 900,000 ບໍ່? 900,000 ກວ່າ. 900,000 ກວ່າ ຕີ ນັ້ນກໍຕີໄປລ້ານ ພໍດີ 4 ລ້ານ ເກືອບ 5 ລ້ານເນາະ. ໂດຍ ຫາຊິໄດ້ເງິນ 700,000. ຂາຍຫຼາຍຢ່າງ ຂາຍຫຼາຍຢ່າງ ຍັງເຫຼືອເງິນແຕ່ 700,000 ບາດນີ້. ໂອ້ ເປັນຈັ່ງໃດບາດນີ້? ຖ່ານຂາຍໄດ້ຈັກສອບເລີຍ? ທັງໝົດຫັ້ນ 38 ຍັງ 20. ໂອ້ ຫາຊິຂາຍໄດ້ 18 ສອບ. ໂດຍ ຂາຍໄດ້ 18 ສອບແລ້ວ ແຕ່ວ່າລວມທັງຂະໜົມ ລວມທັງຖ່ານ ຫາຊິໄດ້ເງິນ 700,000. ໂດຍ ມັນໄປທາງໃດເງິນເຈົ້າບັດນີ້? ຈັກແລ້ວ ມັນຢູ່ໃນ ຂະໜົມກໍເຫຼືອຊ່ຳນີ້ບໍ່? ຂະໜົມຍັງຢູ່ໃນຫັ້ນສາມ. ບໍ່ໄດ້ຊື້ນ້ຳເປັບຊອກເປັບຊີອີ່ຫຍັງມາແຊ່ຂາຍບໍ່? ບໍ່ໄດ້ຊື້ຕົວນັ້ນເນາະ. ໂດຍ ຢ່າມາຊື້ເປັນເອັມດອກເອັມຮ້ອຍມາແຊ່ຂາຍນຳ. ບໍ່ຢາກຄິດຕົວນັ້ນ ບໍ່ຢາກຄິດ ມັນຂາຍບໍ່ໄດ້ ຂາຍບໍ່ໄດ້. ໂອ້ ເນາະ ກໍຕ້ອງລອງແລ້ວອະ ຊື້ມາກ່ອນຈັກແພັກໜຶ່ງນີ້ນະ. ມັນຊິກິນກ່ອນເດ້. ໂຢ ນັ້ນກໍ ມັນກໍບໍ່ໄດ້ຕົວນັ້ນແຫຼະ ຄັນຊິບໍ່ໄດ້ກໍບໍ່ໄດ້ ກໍບໍ່ ຊິໄປຫາຊື້ຄຣີມພຸ້ນແຫຼ້ວ ເຂົາເຈົ້າຖາມມາຫຼາຍຄົນ. ເຈົ້າຈະໄດ້ຄຣີມ. ເອົາ ກໍຊື້ໂຕທີ່ວ່າອັນເພິ່ນຢາກໃຊ້ຫັ້ນແຫຼະເນາະ ຈຳເປັນແຫຼະ. ເຮົາມີເງິນແລ້ວເຮົາຈັ່ງຄ່ອຍຊື້ມາເພີ່ມມາເລື້ອຍໆ ຊື້ມາຫຼາຍສິ່ງຫຼາຍຢ່າງເອົາບັດນີ້ ເປັນຢາຊົງຢາສູບ ເປັນເຫຼົ້າເປັນເບຍ ຊື້ມາໂລດ. ໂອ້ຍ ຮະ ຄ້ານເກັບຂວດແກ້ວ. ບໍ່ແລ້ວ ເປັນປ່ອງເດ້. ຊື້ແລ້ວແຫຼະ ຄົນໃນບ້ານເຮົາຍາມນີ້ເພິ່ນເລີ່ມຫຼິ້ນເລີ່ມກິນກັນເດ້. ເຫຼົ້າເບຍນີ້ບໍ່ຖະໜັດ. ເປັນຫຍັງບໍ່ຖະໜັດ? ບໍ່ຢາກຊື້ມາຂາຍນີ້ແຫຼະ. ຢ້ານເພິ່ນເຊັນບໍ່? ໂດຍ. ເປັນຫຍັງເພິ່ນ ເຊັນຍັງໄຄແນ່ ຜູ້ຊາຍເຊັນນະ ຈະເຊັນຈັກຊິໃສ່. ບໍ່ແລ້ວວ່າເນາະ ເຮົາກໍເບິ່ງຄົນຄືກັນແລ້ວບໍ່? ມີເດີຕິ ໝູກອກຄົນນີ້ຕິ. ເຮົາກໍເບິ່ງຄົນນຳຫັ້ນແຫຼະເວາະ ເບິ່ງຄົນນຳວ່າຄວນໃຫ້ເຊັນບໍ່ ຫຼືບໍ່ໃຫ້ເຊັນ. ແບບຄືອັນສາຍຫຼອນຢູ່ໃນບ້ານມາຢາກເຊັນ ກໍເຈົ້າກໍຊິໃຫ້ເຊັນບໍ່ຊະ? ກໍເບິ່ງຄູ່ເບິ່ງຄົນນຳຫັ້ນແຫຼະເວາະ. ຍ່າງທາງໜ້າຖອຍຫຼັງນີ້. ຍ່າງກໍບໍ່ຖືກຮອຍຖືກທາງນີ້ກໍໂຢ ຍັງຊິໃຫ້ເຊັນຢູ່ບໍ່? ລົດເພິ່ນມາຫຍັງວະ ຄືຫຼາຍຄັນແທ້? ມາສົ່ງດິນ. ມາສົ່ງດິນບໍ່? ແກ່ຊາຍດິນບລັອກ. ບໍ່ຕຽງບໍ່? ລົດໃຜຄັນ? ບໍ່ຕຽງ. ລົດບໍ່ຕຽງບໍ່? ໂອ້ ບໍ່ຕຽງເຂົ້າມາບໍ່? ໂອ້ ເມືອແລ້ວບໍ່? ເມືອແລ້ວບໍ່? ໂອເຄ ໂອ້ຍ ມາຢ້ຽມຮ້ານຄ້າເດ້ ມາຢ້ຽມຮ້ານຄ້ານ້ອຍເນາະ. ມາຖາມຫາຊື້ ວ່າຊິຊື້ນ້ຳເປັບຊີເຢັນໆກິນກໍບໍ່ມີ. ຕູ້ເຢັນ ຕູ້ເຢັນຍັງບໍ່ຕາຍ ແຕ່ບໍ່ມີເປັບຊີແລ້ວ. ໂດຍ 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 ຍັງຢູ່ ແມ່ເຖົ້າບໍ່ສຳບາຍ. ໂດຍ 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 ເດີນທາງປອດໄພໄປ. ມາຫາທາງເອື້ອຍປຽນບໍ່ເນາະ? ໄປຫາເອື້ອຍປຽນບໍ່ ຫຼືວ່າ ໂອ້ ໄປຫາທາງປ້າຊ່າງເພິ່ນເນາະ. ຊື້ ໂອ້ ລາວສັ່ງດິນມາໃຫ້ນີ້ບໍ່? ໜ້າຈະແມ່ນເນາະ. ສັ່ງເຄື່ອງມາໃຫ້ເຂົ້າປ້າພີ່ນ້ອງ. ເອົາ ໂອເຄ ສຳມີແຕ່ວ່າເບິ່ງ ອຸດໜູນລາວກ່ອນ ຈັກຖົງຈັກໃດ. ໂອ້ຍ ບໍ່ມີນ້ຳເນາະ ເບິ່ງ ມີແຕ່ນົມ ມີແຕ່ນົມ. ຖົງ 5,000 ບໍ່? ເອົາສອງຖົງ ເອົາ ຖົງຢາງກໍໄດ້ໜ້ອຍໜຶ່ງ. ຖົງຢາງບໍ່ໄດ້ຊື້ເປັນສົບມາບໍ່ຊະ? ບໍ່ນະ. ໂອ້ຍ ແມ່ຄ້ານີ້ເນາະ. ສ່ວນຫຼາຍຄົນນອກເນາະ ຂາຍລຳບາກ ຊື້ຖົງກັນໜ້ອຍເດ້. ອ້າວ ເນາະ ດົມຢູ່ບໍ່ນີ້? ເອີຍ ບໍ່ດົມຊະ. ດົມ ດົມ ເອົາ ມີເງິນຢູ່ບໍ່? ເຊັນໄດ້ບໍ່? ໄດ້. ເວົ້າກິນນີ້ໂລດຕິ. ໃຊ່ລະບັດນີ້ 10,000 ບໍ່? ຫັ້ນ ເສຍແລ້ວ ຕົກເລີຍ. ເອົາ ຂອບໃຈ ໜ້ອຍ. ຕື່ນແລ້ວບໍ່? ໂອເຄ ຖ້າຂ້ອຍກັບກ່ອນເດີ ສະແຕວເດີ. ໂອ້ຍ ໄປພີ່ນ້ອງເອີຍ ສຳລັບຄລິບນີ້ທາງບ່າວໄດກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ພົບເຈີກັນໃນຄລິບໜ້າເນາະ. ສຳລັບຄລິບນີ້ໄປແລ້ວພີ່ນ້ອງ ສະບາຍດີ.